ມັນຊ່ວງນີ້ມັນເປັນງານດອງ ງານດອງນຳແດ່ ເຮົາກໍ ແມ່ນ ເວົ້າຂໍອະນຸຍາດນຳເຮັດວຽກໃຫ້ກັບຜູ້ໃຫຍ່ເພິ່ນບໍ່ເຕັມທີ່ປານໃດ. ໂດຍ ໂດຍ ເນາະ. ພຸ້ນແຫຼະ ວັນທີ 14 ເດີ ບອກແຈ້ງໄວ້ເລີຍ ຈັກໜ້ອຍຊິວ່າບໍ່ນັ້ນ ພ້ອມ ຍັງອີກລະບາດ ນີ້ 14 ແຕ່ງງານ ພຸ້ນແຫຼະ ຂຶ້ນເຮືອນນ້ອງຈ້ອຍ ໂອ້ ຂຶ້ນເຮືອນນ້ອງຈ້ອຍເດ້ ຈັກໜ້ອຍ ເວົ້າບໍ່ໄດ້ເດ້ ເຮົາຄິດບໍ່ທັນເນາະ. ອ່ະ ມືດ ມືດທາງນີ້ ມືດບໍ່ຫັ້ນນະເນາະ ເວົ້າໃໝ່ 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 ຫຍັງເກາະ ມື້ 14 ພີ່ນ້ອງເອີຍເນາະ ນ້ອງ ຈ້ອຍ ຈັກໜ້ອຍຊິວ່າ ເອົ້າ ບໍ່ວຽງມາຖ່າຍຄລິບນຳກັນຢູ່ ກໍບໍ່ບອກກັນວ່ານະ ມັນເກີດມັນຄິດບໍ່ທັນເດ້ ມັນຫຼາຍຄົນເນາະ. ແມ່ນເດ້ ມັນຫຼາຍເດ້ ເບິດແລ້ວບໍ່ ນະ ເບິດແລ້ວ ແນວແກ້ກໍ ທຳຊິຍັງກໍຍັງ ພວກນ້ຳສົ້ມນ້ຳຫວານ ມັນຍັງ ຖືວ່າເຄື່ອງຂອງນີ້ມາ ແມ່ນ ເຄື່ອງຂອງນີ້ ທີ່ນອນ ທີ່ນອນມັນຍັງມາແລ້ວ. ຕອນເຊົ້າເນາະ ຄັບ ພໍດີຊ່ວງກິນເຂົ້າເພນນະ ໂອ້ ເພາະເຮົາເອົາເປັນແບບຍາຄູເດ້ ທຳມະດາເນາະ. ໂອ້ ເປັນຍາຄູ ເປັນເຊົ້ານະ ກໍບໍ່ນັ້ນເນາະ ບໍ່ ເພື່ອເຮົາມາເດ້. ໂດຍ ພີ່ນ້ອງເອີຍເນາະ ໃນທາງມານະເອງກໍຊິໄປເຮືອນນ້ອງຈ້ອຍ ໄປເລາະເບິ່ງເຮືອນນ້ອງຈ້ອຍກ່ອນບັດນີ້. ໂດຍ ສະບາຍດີເດີ ສະບາຍດີ ສະບາຍດີ ແມ່ນ ເນາະ ສະບາຍດີ ທີ່ທາງຊ່ອງບ່າວຈິດເພິ່ນນຳ ພີ່ນ້ອງເອີຍເນາະ ເປັນມືກ້ອງໃຫ້ເພິ່ນເຂົ້າໄປນຳກັນນີ້ແຫຼະ ໄປນຳກັນ ເນາະ. ໄປຊະເນາະ ນີ້ ໄປເບິ່ງໄປຊົມນຳກັນເລີຍ ນ້ອງເພິ່ນກໍບໍ່ໄດ້ອັນນັ້ນເດ້ເນາະ ບໍ່ໄດ້ອັນນັ້ນເຮັດງານແນ່. ແມ່ນ ວຽກດອງເນາະ ງານດອງພີ່ນ້ອງເອີຍ. ໜາວມື້ເຊົ້ານີ້ເນາະ. ແມ່ນ ຈັກຈັ່ງໃດພີ່ນ້ອງເອີຍ ໜາວຄືຝົນຊິຕົກຢູ່ໃນທ້ອງຟ້າພີ່ນ້ອງເນາະ ຄຶ້ມໆ ບັນຍາກາດມານີ້ພີ່ນ້ອງເອີຍເນາະ. ບ້ານເຮົາມີງານດອງງານບຸນອີກເນາະ. ແມ່ນ ງານບຸນອີກແບບ ຄັນຊິເອົາໄປຂາຍມັນບໍ່ໄດ້ ເພາະວ່າໜຶ່ງມາມັນຊິໜາວໆເນາະ ມັນກໍຊິເລີຍຂາຍບໍ່ດີແນ່. ແມ່ນໆ ທັງດອງທັງບຸນມື້ນີ້ ພີ່ນ້ອງເອີຍເນາະ. ໄປບັດງານມັນນັ້ນເນາະ ເບິ່ງເລີຍເອີຍ ນ້ອງແກ້ວເດີ. ໂອ້ຍ ເປັນຈັ່ງໃດລະບາດນີ້ເນາະ ຂັງເຈົ້າໄວ້ແລ້ວບາດນີ້. ຄືໄປຢຽບມັນນະເນາະ ບໍ່ຢາກເວົ້າເລີຍ. ຂັງໄວ້ແລ້ວບາດນີ້ເນາະ ຂັງໄວ້ແລ້ວ. ຈ້ອຍແຂງແນ່ນ້ອງຈ້ອຍຊັ້ນນະເນາະ. ແມ່ນ ຢຽບໄດ້ແລ້ວ ເຮັດໄດ້ເຈົ້ານີ້ ເບິ່ງແນ່ ເບິ່ງໃຫ້ແກ້ວມືເດີເນາະ. ນ້ອງຈ້ອຍເນາະ ແສນເກີບ ເນາະ. ນ້ອງຈ້ອຍສູ້ໆ ສູ້ໆ ເຮັດຊ່ວຍສ້າງເພິ່ນເນາະ. ແມ່ນ ໄປ ຊິພາບ່າວຊຽງນາໄປເບິ່ງເຮືອນງາມ. ແມ່ນ ງາມ ເບິ່ງເຮືອນງາມນ້ອງຈ້ອຍກ່ອນ. ຄືວ່າເຮັດບ່ອນນັ່ງຄັກແທ້ວະ ເຮືອນນ້ອງຈ້ອຍເນາະ. ຄັກອີ່ຫຼີ ຍັງບໍ່ເຄີຍເຫັນ. ແມ່ນ ໄປເບິ່ງກ່ອນພີ່ນ້ອງເອີຍເນາະ. ຖືວ່າໂອເຄນີ້ ບ່າວຊຽງນາຄັກອີ່ຫຼີເນາະ ຄັກອີ່ຫຼີນີ້ວ່າ. ໂອ້ເນາະ ຄັກແທ້ເຮືອນນ້ອງຈ້ອຍເນາະ. ແຫ້ງບໍ່ ບ່າວຈິດ? ແມ່ນ ພໍແຫ້ງແລ້ວ. ບໍ່ໄດ້ໃສ່ຢູ່ຕົວໜ້າເຮືອນຫັ້ນນະ. ເຮືອນນ້ອງດາວຍັງບໍ່ມີເນາະ. ໂອ້ ເຮືອນນ້ອງຈ້ອຍ ພີ່ນ້ອງເອີຍ ງາມຄັກແລ້ວ. ອໍ ໂຕ ເພິ່ນມາ ເຈົ້າເພິ່ງຈັບໄດ້ ເພິ່ນມາດຳສີບໍ່? ຕິດຢູ່ ໄດ້ຢູ່ ໄດ້ຢູ່ບໍ່? ອໍ ຕົວນີ້ບໍ່ ເພິ່ນດຳໄປແລ້ວລະ. ງານເກັບ ເພິ່ນມາເກັບງານເພິ່ນ. ຕົວນີ້ບໍ່ກິນ. ອໍ ຄືຫຼໍ່ແທ້ມື້ນີ້ ຄືຫຼໍ່ແທ້ວ່າ. ດຽວກ່ອນໆໆເນາະ ຄຸຍກັບແສງແກ້ວກ່ອນ. ໄດ້ກິນຊີ້ນແລ້ວຫຼໍ່ເຂົ້າ ຫຼໍ່ເຂົ້າຢູ່ນີ້ເນາະ. ໄປ ໄປເງິນເງິນດອງ. ຄືຍ່າງແປກໆແທ້ວ່າຊຽງນາ ຍ່າງບໍ່ທ່ຽງແລ້ວເນາະ. ແມ່ນບໍ່ ຢາກນອນ. ສະບາຍດີ ສະບາຍດີ ສະບາຍດີເນາະ. ຄືວ່າຊຶມມາເລີຍຊຽງນາ. ນອນ ຫິວນອນເລີຍນີ້ ໄປຢູ່ກິນຊ່ອຍເພິ່ນ. ບໍ່ໄດ້ນອນບໍ່? ຮັບແນ່ເນາະ ງານມັນນັ້ນເນາະ. ສອງງານຕິດຕໍ່ກັນເລີຍ. ສອງງານຊອດເນາະ. ສອງງານຊອດ. ງານນັ້ນກໍນອນບໍ່ເຕັມອີ່ມ ໂດຍ ງານນີ້ກໍນອນບໍ່ເຕັມອີ່ມເນາະ. ໂດຍ. ບໍ່ໄປບໍ່ໄດ້ແມ່ນບໍ່? ບໍ່ໄປບໍ່ໄດ້ ບໍ່ມີຄວາຍເພິ່ນກິນ. ກໍຖືວ່າຫຼາຍດີເດ້ພີ່ນ້ອງເອີຍ ຈັກບ້ານເພິ່ນບ້ານໂຕບາດເນາະ. ໝົດເນາະ. ແມ່ນ ບ້ານໃດກໍມີເບິດເດ້ ບ້ານເຮົາກໍຍັງມີ ທັງດອງ ມີ ທັງດອງທັງບຸນ ບ້ານເຮົາ ທັງດອງທັງບຸນ. ໂອ້ ຄືຫຼາຍແທ້ນີ້ເນາະ. ມື້ແລງງານຕໍ່ອີກເດ້ ຢູ່ນີ້ ມື້ແລງບ້ານໃຫຍ່. ໂອ້ ແຕ່ວ່າບໍ່ແມ່ນຖືກອັນນັ້ນ ພີ່ນ້ອງຕົວເອງບາດ. ແຕ່ວ່າ ໄປໄດ້ໜຶ່ງ. ມື້ນີ້ກໍມີອີກເດ້ ມື້ນີ້ກໍ ມັນມີຊຸມື້ເນາະ ມີຊຸມື້ ແຕ່ມັນມີຊຸມື້ ເຮົາບໍ່ໄປກໍໄດ້ ມື້ແລງ ມີແຕ່ເຊົ້າມາໄປຜູກແຂນແລ້ວພໍ. ມື້ອື່ນໄປຢູ່ເນາະ ໃຄຢູ່ກໍມາມີເງິນຜູກແຂນ ຈິດຈົມບໍ່ມີເງິນຜູກແຂນນີ້ແຫຼະ ຄືກັນ ຈົນໝົດ ຈົນໝົດເນາະ. ໂດຍ ອີ່ຫຼີເດ້ ເຄາະຖົງ. ໂດຍ ເອົາ ມື້ນີ້ງານເຮືອນພີ່ນ້ອງໝົດສອງເດ້ ບໍ່ຫຼີກຕ້ອງບໍ່ຫຼີກກັນແລ້ວເດ້ ເຮົາເຮັດກໍໄດ້. ເອົາ ໃຜກໍຢາກໄດ້ມື້ຈົບມື້ງາມເນາະ. ແມ່ນໆ ເຫັນບໍ່ ຢູ່ທາງມາກະເຮືອນພີ່ນ້ອງ ບັດນີ້ຖືກທີ່ເພິ່ນ ທີ່ເຮົາເຮັດ ເພິ່ນກໍຊ່ອຍໜັກ ເຮົາກໍໄປຕອບເພິ່ນກໍໜັກຄືກັນ. ແຕ່ຕອນເພິ່ນມາຊ່ອຍເຮົາຈົດໄວ້ຂ້າງໃນເນາະ ຈົດເດ້ ວ່າເພິ່ນມາເຮົາກໍ 500,000 ບາດ ສອງຫຼັງເລີຍບ່ອນ 500,000 ໝົດ ເພິ່ນມາຊ່ອຍເຮົາ. ອໍ ເຮົາໜັກເດ້ ເຮົາຕອນເອົາຫາດີໃຈຢູ່. ຕອນເອົາຍັງເພິ່ນນັ້ນ ເພິ່ນເຮັດນີ້ໂຍ ຖ້າເພິ່ນມາຝາກເງິນໄວ້ ເພິ່ນໄປສົ່ງຄືນແລ້ວ ສົ່ງຄືນເດີບາດນີ້ເນາະ 500,000 ເບຍລ້າງໜຶ່ງແລ້ວແຫຼະເຈົ້າ. ມັນກໍເປັນເກືອບ 7-8 ແສນແລ້ວເດ້. ແມ່ນຊິວ່ານັ້ນເດ້ບັດນີ້ເນາະ ຜູກແຂນອີກບັດນີ້ເນາະ ຜູກແຂນອີກ. ມັນແນວນັ້ນເດ້ ຖ້າຫາກວ່າດອງເນາະ. ແມ່ນໆ ງານບຸນງານດອງແບບນີ້ນະ ພໍດີມາຊິໄດ້ນີ້ ອັບເດດໄປເລື້ອຍໆ ແລ້ວກະບ້ານນ້ອງດາວຊື້ຢາແນວມາໃຫ້ເພິ່ນ ແລ້ວກະມາຢ້ຽມຢາມເບິ່ງທາງນ້ອງຈ້ອຍໃນເລື່ອງເຮືອນເພິ່ນນັ້ນແຫຼະ ແລ້ວກະຊິເມືອຄືກັນ ແມ່ນ ຄືກັນ ມື້ໜຶ່ງຄັກນີ້ກໍໄປເປັນເຂີຍເພິ່ນ ສອງມື້ເດືອນຕິດ ສອງມື້ ກົວຊີ້ນ ກົວຊີ້ນວ່າຕິ ກົວຊີ້ນ ກົວຊີ້ນ ກົວຊີ້ນເນາະ. ແລ້ວນ້ອງສຸທອງຢຸດກ່ອນ ກໍໄດ້ ເຮົາ ກ່ອນມື້ນີ້ມັນກໍພັກຜ່ອນ ກໍບໍ່ໄດ້ ເລື່ອງການດອງກໍເພິ່ນພັກຜ່ອນເມື່ອຍ ກໍບໍ່ໄດ້ພາກບໍ່ໄດ້ນັ້ນດອກ ມີແຕ່ວ່າເປັນຈັ່ງໃດກໍຖ່າຍໃຫ້ກັບ FC ເບິ່ງຊື່ໆນະ. ວ່າເພິ່ນກໍເຂົ້າໃຈເນາະ ທັງຜູ້ຫຼັກຜູ້ໃຫຍ່ ແລ້ວກໍ FC ສິ້ນມັນຍາມມັນຄືວ່າຫັ້ນແຫຼະ. ຊ່ວງນີ້ເປັນແຮງຍາມມັນ ຍາມວຽກເດ້ຊ່ວງນີ້ເນາະ ວຽກງານຫຼາຍ. ທາງພໍ່ແມ່ເພິ່ນກໍໄປເນາະ. ໂດຍ ແລະ ຖ້າເອົາຄືນບັດນັ້ນ ນ້ອງເສືອທອງ ນ້ອງວີ ນ້ອງເສືອທອງ ນ້ອງວີ ນ້ອງວີນີ້ກໍເດືອນໃດບາດນີ້? ຍັງບໍ່ຮູ້ ບໍ່ຮູ້ ລໍຟັງເບິ່ງທາງພໍ່ແມ່ທາງເຈົ້າບ່າວເພິ່ນພ້ອມ. ເອົາຄືນ ເອົາຄືນ ເອົາຄືນເນາະ ເອົາຄືນ ໄດ້ເວລາເອົາຄືນແລ້ວບາດນີ້. ໄດ້ເວລາເອົາຄືນແລ້ວ ເຮັດເສັ້ນນາສ້າງແກ້ວຄັກ ເອົາຄືນແລ້ວບາດນີ້ເນາະ. ເອົາ ເພິ່ນກໍເວລາເຮົາເຮັດເພິ່ນກໍເປີດປຶ້ມເພິ່ນຄືກັນເດ້. ເປີດປຶ້ມ ໂອ້ ເທື່ອນັ້ນເຮົາມາຫາເຮົາ ເອົ້າ ແມ່ນບໍ່? ເພິ່ນກໍຕອບກໍໃຫ້ກຳໄລເຮົາ. ມັນເປັນດອກເບ້ຍເດ້ ເວົ້າງ່າຍໆ ມັນຄືຝາກທະນາຄານ. ໃຫ້ເລັກນ້ອຍແຫຼະ ສົມມຸດວ່າຕອບໄວ້ 500,000 ເຂົາກໍໃຫ້ປະມານ 600,000. ແບບນີ້ ງານດອງຖືວ່າເກກັນເດ້ ເປັນງານດອງແຫຼະ. ອ້າວ ພີ່ນ້ອງຕ້ອງເກກັນ ພີ່ນ້ອງເກກັນ. ສົມມຸດວ່າຄືຊຸດກ່ອນນີ້ເພິ່ນໃຫ້ເຈົ້າ 500,000 ບັດນີ້ເຈົ້າໃຫ້ເພິ່ນໄດ້ຈັກ? ໃຫ້ກໍປະມານຫົກເຈັດພຸ້ນແຫຼະ. ປະມານດຽວກັນເນາະ ປະມານດຽວ ເພື່ອຜູກຄໍຕໍ່ແຂນອີກເນາະ ຜູກຄໍຕໍ່ແຂນກໍ ໂອ້ ເຮັດໄປ ໂອ້ຍ ຢ່າເວົ້າເລີຍ. ຄືວ່າໄດ້ຊັ້ນເນາະ ຢູ່ທາງບໍ່ຈິດບັດ ຄືເວົ້າແດ່ແຫຼະ ມັນກໍຊິຄືກັນນັ້ນແຫຼະ. ແມ່ນໆ ຄືບໍ່ຈິດຊ່ອຍບ່າວຕ້າກັບສາມີນີ້ ບ່າວຕ້າກໍຕ່າງຫາກ ສາມີກໍຕ່າງຫາກ. ຄັນວ່າບໍ່ຈິດເອົານີ້ ສອງພູດເດ້. ໂດຍ ສາມີກໍໃຫ້ບໍ່ຈິດເນາະ ບ່າວຕ້າກໍໃຫ້ບໍ່ຈິດຄືກັນ ແຕ່ວ່າໃຫ້ບໍ່ຫຼາຍ. ຫາກເພິ່ນເວົ້າຊີ້ເພິ່ນກໍບໍ່ທວງດອກເນາະ ເພິ່ນບໍ່ໄດ້ອັນນ່າ ແຕ່ວ່າເຂົາຈື່ ເຂົາຈື່ໃຊ່ໄໝ ເຂົາຈື່ ເພາະວ່າເຂົາໄດ້ມາໃຫ້ເຂົາ ເຂົາຈົດຢູ່ນີ້ ເຖິງວ່າເຂົາຈົດສອງມາເຂົາຈື່ ເຂົາກໍຈື່ແຫຼະ ເຮົາໄດ້ໃຫ້ກັບຕີນກັບມືໄດ້ຊັ້ນເນາະ. ແມ່ນໆ ເພາະວ່າບໍ່ຈິດກັບສາມີກໍເປັນໝູ່ ບ່າວຕ້າກໍເປັນໝູ່ແບບນີ້ນະ ກໍເລີຍໄດ້ສອງພູດ. ເອົາ ສາວແກ້ວ ພຸ້ນນະ ດຽວຊິພາ FC ເພິ່ນເລາະເຮືອນນ້ອງຈ້ອຍກ່ອນເນາະ. ໂດຍ ຊິໄປດອງອີກບໍ່ນີ້? ສາວແກ້ວຕາມສະດວກເລີຍ. ກະວ່າຊິພັກຜ່ອນຢູ່ນີ້ ພັກຜ່ອນກ່ອນ ໄປເບິ່ງເງິນ ແຕ່ວ່າອັນນີ້ເບິດມື້ແລ້ວນີ້ ມັນຄືຄົນຢູ່ບ້ານແລ້ວກໍຈະໄດ້ກະປິດແລ້ວ. ເວົ້າບໍ່ຊ່າງເລີຍ ເທື່ອທີ່ບ່າວສາວກໍເນາະ ໝູ່ຄູ່ ແມ່ນຢູ່ ຄົນຜູ້ເຖົ້າຜູ້ແກ່ເຂົາເຈົ້າກໍຊິເມືອ ຈັກເພິ່ນເຮັດບັດເທົ່າໃດ ເຮັດບັດ 200 ຈັກມາຈັກເທົ່າໃດແຫຼະ. ຕອນນີ້ໄປເບິ່ງບັນຊີນຳເພິ່ນ. ໂອ້ ເຮັດບັດເຊີນ ບັດເຊີນ. ເອົາຊັ້ນເນາະ ແມ່ນ ໄປພັກຜ່ອນສາວແກ້ວເນາະ ເຊແລ້ວ ເຊແລ້ວເນາະ ສະບາຍດີ ຄິດວ່າເຊຫຍັງນະເນາະ ເຊຫິວນອນວ່າຊັ້ນ. ແມ່ນ ຄິດວ່າເຊມຶນແດ່ຊັ້ນດອກ. ເອົາມາເບິ່ງກ່ອນ ມື້ນີ້ມາຜູ້ດຽວບໍ່ສາງມື້ນີ້ເນາະ. ເພິ່ນເກັບລາຍລະອຽດເບິດເນາະ ງາມເບິດເລີຍເນາະ ເຂົ້າກັນໄປດີ ຄັກ ພີ່ນ້ອງເອີຍ. ແມ່ນ ມື້ນີ້ກໍມາຢູ່ເຮືອນນ້ອງຈ້ອຍເພິ່ນເດີເນາະ ງາມດີເດ້. ຮືອນນ້ອງຈ້ອຍ. ເຈົ້າຢ່າພໍນັ້ນເດີ ວ່າຈິດເດີ. ອ້າວ ບອກໄວ້ກ່ອນເດີ ນີ້ເປັນໄດ້ນີ້. ເອົາ ຢ້ານເຈົ້າມາ ເຈົ້າຢາກລອງນັ່ງ ດຽວມັນຊິຕິດກົ້ນເຈົ້າ. ໂອ້ ມາເກັບລາຍລະອຽດໃຫ້ກ່ອນ ມາເກັບລາຍລະອຽດເດ້. ເອົ້າ ອັນນີ້ກໍຊ່າງດຽວ ຊ່າງປະຕູ. ສະບາຍດີ ສະບາຍດີເນາະ. ເອີ ສະບາຍດີເດີເນາະ. ຍັງບໍ່ຢາກໃຫ້ນັ່ງຫັ້ນນະ. ຄົນດຽວກັນແລ້ວວ່າຊີ້ນະ. ຮະ? ຄົນດຽວກັນກັບຊ່າງປະຕູບໍ່? ແມ່ນ. ໂອ້ ເນາະ ຊ່າງດຽວກັນເນາະ. ຊ່າງດຽວກັນຫັ້ນແຫຼະ. ໄດ້ເດ້ບໍ່ວຽງ? ໄດ້ ໄດ້. ລອງ ລອງນະ. ວ່າຢອກ ວ່າຢອກ. ຈັກໜ້ອຍສົ່ງຂ້ອຍເປື້ອນ ເຈົ້າບໍ່ບອກຂ້ອຍ ຂ້ອຍຊິວ່າອີກນະ. ດີແລ້ວເນາະ. ໂອ້ຍ ແຕ່ຄັກແທ້ນີ້ເນາະ ງາມແທ້ນີ້. ເຂົ້າກັນກັບເຮືອນເລີຍເນາະ. ສີແບບເຂົ້າກັນກັບເສົາເນາະ. ເສົາເຂົ້າກັນ ເຂົ້າກັນ ຕັດກັນຄັກນະ. ຕັດກັນງາມ ມັນຕັດງາມ. ຖືກຕ້ອງ. ປາດໂທ້ ງາມຄັກອີ່ຫຼີເນາະ. ໂອ້ ບໍລິການເຮັດດີເນາະ. ເຮັດໄດ້ບໍ່ຈິດ? ຊິໄດ້ຄືນີ້ ຍັງໄດ້ເດ້ເນາະ. ເຈົ້າເສົາກ່ອນ ເຈົ້າເສົາເຮືອນໃຫ້ໄດ້ກ່ອນ. ອັນຍັງບໍ່ພາເວົ້າ ເຈົ້າຈິດເດີຕອນນີ້. ເອີ ເພາະວ່າເຈົ້າຄົນໂສດ ເຈົ້າຕ້ອງເຮັດເຮືອນນ້ອຍຊ່ຳນີ້ ຊ່ຳນ້ອງຈ້ອຍເນາະ. ຄົນໂສດ ໃຫ້ແມ່ມາຢູ່ນຳແດ່ເນາະ. ແມ່ນ ພໍດີສອງຄົນກັບແມ່ ບໍ່ເສຍໜ້າເພິ່ນເນາະ. ດຽວຫາເງິນຫາຄຳໄດ້ກ່ອນ. ອັນນີ້ກໍຢູ່ນຳກັນກັບແມ່ ອັນນີ້ກໍໄດ້ ແມ່ນ ບໍ່ເສຍໜ້າເພິ່ນ ພີ່ນ້ອງເອີຍ. ພໍມີເງິນມີຄຳກໍໃຫ້ແມ່ ຝາກມາໃຫ້ແມ່ໃຊ້. ບໍ່ເສຍໜ້ານີ້ກໍເປັນລູກກຳພ້າຄືກັນ. ແມ່ນ ກຳພ້າພໍ່ ໂອ້ ພໍ່ແຕ່ນ້ອຍພຸ້ນ. ແມ່ນ ພໍ່ເສຍຕັ້ງແຕ່ອາຍຸ 14 ປີ ພີ່ນ້ອງເອີຍເນາະ. ກໍໄດ້ຫາເງິນຫາຄຳ. ແມ່ນ ກໍເປັນ ຕະກີ້ບັດຍັງຮຽນຢູ່ເດ້ ຕອນພໍ່ເສຍຕອນນັ້ນ ພີ່ນ້ອງເອີຍເນາະ ບໍ່ໄດ້ໄປຫາເງິນ. ບໍ່ເສຍໜ້ານີ້ ອ້າຍກໍໄປມີຄອບຄົວ. ແມ່ນ ເນາະ. ອ້າຍຜູ້ໜຶ່ງກໍເສຍ. ແມ່ນ. ມີແຕ່ຄົນ ອ້າຍຜູ້ໜຶ່ງກໍເສຍ ອ້າຍກໍເສຍ ພໍ່ກໍເສຍ ພໍ່ເຖົ້າກັບແມ່ເຖົ້າກໍອັນດຽວກັນກັບບໍ່ຈິດນັ້ນແຫຼະເນາະ. ແມ່ນ. ເປັນພີ່ນ້ອງກັນເດ້. ແຕ່ວ່າບໍ່ເສຍໜ້ານີ້ຊິມາໃນເລື່ອງໂຕນີ້ແຫຼະ. ສ່ວນເອື້ອຍກໍມີຢູ່ ແຕ່ວ່າເພິ່ນກໍໄປຄອບຄົວເຂົາເຈົ້າເນາະ. ແມ່ນ ເອື້ອຍກໍເປັນມີຄອບຄົວໄປແລ້ວ. ຍັງແຕ່ວ່າຊິໜ້າຫາເງິນລ້ຽງແມ່ ຫາຄົນດຽວ ພີ່ນ້ອງເນາະ. ທາງເບິ່ງເດືອນ 6 ນີ້ແຫຼະ ພີ່ນ້ອງ ດຳນາແລ້ວ ກໍປ່ຽນແນວທາງ ຄັນຊິໄດ້ລອງເບິ່ງ ຄັນຊິໄດ້ເນາະ. ແມ່ນ. ລອງເບິ່ງ ນັ້ນແຫຼະກໍໄດ້ ມີແຕ່ວ່າຫາເງິນນີ້ແຫຼະ. ເອີ ພໍໄດ້ຊ່ຳນີ້ ຊ່ຳນ້ອງຈ້ອຍກໍໂອເຄແຫຼະ. ແມ່ນ. ພໍດີງາມ ຊ່ຳສອງຄົນກັບແມ່ນະ ບໍ່ນັ້ນປານໃດ ພໍດີງາມແຫຼະ. ແມ່ນໆ. ບອກນ້ອງຢູ່ ບໍ່ຈິດເອງກໍຈັກຊິຊ່ວຍນ້ອງແນວໃດ ພີ່ນ້ອງເອີຍ ມີແຕ່ເອົາ ລອງເຮັດໄປວ່າຊັ້ນນະ ສາມຊາມາບ້ານກໍມາຊື່ໆຫັ້ນນະ. ແມ່ນ. ໄປຢູ່ພຸ້ນ ເວົ້າຂໍອະນຸຍາດນຳໄປໄທບັດ ໄປຕໍ່ບັດແດ່ເນາະ. ແມ່ນ ຕໍ່ບັດແດ່ ອັນຕະລາຍແດ່ ກັນລົດ ເພາະວ່າຂ່າວລົດ ອັນແບບເວລາເຂົາເຈືອກ ຝົນຕົກຝົນດິນຫັ້ນນະ ທາງມັນລື່ນນະ. ຂ່າວລົດເຈືອກຫຼາຍ ພີ່ນ້ອງເນາະ ເກີດອຸບັດຕິເຫດຫຼາຍ. FC ກໍເຫັນຫຼາຍຢູ່ເນາະ FC ກໍຮູ້ດີຢູ່. ໄປຕໍ່ບັດເດ້ ເດືອນໜຶ່ງໄປຕໍ່ເທື່ອເດ້ ຕໍ່ບັດ ເດືອນໜຶ່ງໄປຕໍ່ເທື່ອໜຶ່ງເນາະ. ແມ່ນໆ. ເອົາ ສູ້ໆ ວ່າຊັ້ນນະ. ແມ່ນ. ກໍຄືກັນຫັ້ນແຫຼະ ສູ້ນຳກັນເຮົາ. ເອົາວຽກນີ້ບັດນີ້ ບໍ່ຈິດເພິ່ນກໍ ເມືອເດ້. ໄປໄວມາໄວແທ້ເຈົ້າ. ເປັນເຄີຍເພິ່ນເນາະ. ເຄີຍໃຜເຄີຍນະ. ມື້ແລງຊິເມືອນອນພຸ້ນອີກແລ້ວຢູ່. ບ້ານເມຍບໍ່? ເອີ. ໂອ້ ເມືອນອນພຸ້ນແຫຼະ ເມືອນອນມື້ອື່ນເຊົ້າຄົວແລ້ວ. ງົວບໍ່? ອັນຂາງົວບໍ່? ແມ່ນ. ເຮັດລອງບໍ່? ລອງ. ໂອ້ ໄປສົ່ງເຈົ້າບ່າວນຳອີກແດ່ບັດ. ຖ້າບໍ່ໄປບໍ່ໄດ້ແລ້ວວ່າຊັ້ນ. ແມ່ນໆ. ເປັນເຖົ້າວ່າຊັ້ນ. ແມ່ນໆ. ເພິ່ນແກ່ປະຕູ ເພິ່ນແກ່ ຕາມວ່າເພິ່ນແກ່ໃສ່ຊາເລ້ງມາບໍ່? ອັນນີ້ບໍ່? ເອີ. ລົດເດ້ ມື້ເພິ່ນແກ່ປະຕູມານະ ຊາເລ້ງໃຜຊິໃສ່ໄດ້ເນາະ. ລົດເບົາດີ. ໂອ້. ລົດເບົາດີ. ຄິດວ່າຊາເລ້ງນະ. ໂອ້ ບໍ່ໄດ້ດອກ. ຊາເລ້ງບໍ່ໄດ້ ກໍຖືວ່າອັນນັ້ນເຕີບຢູ່. ງານເດັກເນາະ. ດຽວມາປະກອບຢູ່ພີ້. ແມ່ນ ມາປະກອບ ແກ່ເປັນຊິ້ນສ່ວນມາປະກອບຢູ່ພີ້. ກໍຄືວ່າແຫຼະ ຄືມັນຊ່ວງນີ້ມັນເປັນງານດອງ ງານດອງນຳແດ່ ເຮົາກໍ ແມ່ນ ເວົ້າຂໍອະນຸຍາດນຳເຮັດວຽກໃຫ້ກັບຜູ້ໃຫຍ່ເພິ່ນບໍ່ເຕັມທີ່ປານໃດ. ໂດຍໆ ເນາະ. ພຸ້ນແຫຼະ ວັນທີ 14 ເດີ ບອກແຈ້ງໄວ້ເລີຍ ຈັກໜ້ອຍຊິວ່າບໍ່ນັ້ນ ພ້ອມໆ ກັນ. ຍັງອີກລະບາດ ນີ້ 14 ແຕ່ງງານ. ພຸ້ນແຫຼະ ຂຶ້ນເຮືອນນ້ອງຈ້ອຍ. ໂອ້ ຂຶ້ນເຮືອນນ້ອງຈ້ອຍເດ້ ຈັກໜ້ອຍ. ໂອ້ ເວົ້າບໍ່ໄດ້ເດ້ ເຮົາຄິດບໍ່ທັນເນາະ. ອ່ະ ມືດ ມືດ ມືດທາງນີ້ ມືດບໍ່ໃຫ້ນະເນາະ. ບໍ່ໃໝ່ ບໍ່ໃໝ່ ບໍ່ໃໝ່. ເອົາ ຫຍັງເກາະ. ມື້ທີ 14 ພີ່ນ້ອງເອີຍເນາະ ນ້ອງຈ້ອຍ. ເອີ ຈັກໜ້ອຍຊິວ່າ ເອົ້າ ບໍ່ວຽງມາຖ່າຍຄລິບນຳກັນຢູ່ ກໍບໍ່ບອກກັນວ່ານະ. ມັນກໍມັນຄືບໍ່ທັນເດ້ ມັນຫຼາຍຄົນເນາະ. ແມ່ນເດ້ ມັນຫຼາຍເດ້. ເບິດແລ້ວບໍ່? ເບິດແລ້ວ. ແນວແກ່ກໍ ທຳຊິຍັງກໍຍັງພວກນ້ຳສົ້ມນ້ຳຫວານມາຫຍັງນີ້. ຖືວ່າເຄື່ອງຂອງນີ້ມາ ແມ່ນ ເຄື່ອງຂອງນີ້ ທີ່ນອນ ທີ່ນອນມາຫຍັງມາແລ້ວ. ເອີ. ນເຊົ້າເນາະ. ຄັບ ພໍດີຊ່ວງກິນເຂົ້າເພນນະ. ໂອ້ ເພາະວ່າເຮົາເອົາເປັນແບບຍາຄູເດ້ ທຳມະດາເນາະ. ໂອ້ ເປັນຍາຄູ ເປັນເຊົ້າມາ ກໍບໍ່ນັ້ນເນາະ. ບໍ່ ເພື່ອເຮົາມາເດ້. ເອີ ຕົ້ມຕອນກາງເວັນຊັ້ນ. ແມ່ນ ຕອນເວັນ. ແຕ່ວ່າພາມາສູດ ເລື່ອງນ້ຳສົ້ມນ້ຳຫວານເຮົາກຽມໄວ້ຕັ້ງແຕ່ຊິມື້ນີ້ ມື້ນີ້ກຽມ ມື້ອື່ນ. ແມ່ນ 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 ກຽມນ້ຳສົ້ມນ້ຳຫວານໜຶ່ງມາກະຍັງຢູ່ໃນກິນນັ້ນແຫຼະ ທາງເບິ່ງ. ໄດ້ ຄັນວ່າເປັນຈັ່ງໃດ ຄັນວ່າ ແຈ້ງບອກກັນເລີຍຫັ້ນນະ. ແມ່ນ ຄັນວ່າມັນຮອດມື້ນັ້ນແລ້ວ ຄັນວ່າເປັນຈັ່ງໃດ ປຶກສາກັນເທື່ອໜຶ່ງເນາະ. ແມ່ນ ແມ່ນ ຄືວ່າເກຍເຄື່ອງເກຍຂອງກໍບໍ່ຍາກດອກ ພີ່ນ້ອງເອີຍ. ແມ່ນ ເນາະ ເອົາ ດີໃຈນຳ ຖືວ່າ ແມ່ນ ປິດໄປແລ້ວເນາະ ບ້ານໜຶ່ງເນາະ. ຖືວ່າຂຶ້ນເຮືອນໃໝ່ຊີ້ນີ້ກໍຖືວ່າຈົບແລ້ວເນາະ. ຈົບແລ້ວ. ແມ່ນໆ ຂຶ້ນເຮືອນ ແຕ່ວ່າໃນອະນາຄົດ ທາງເບິ່ງຈາກຜູ້ໃຫຍ່ອີກ ຄັນເພິ່ນຈະໃຫ້ເຮົາເຮັດຫຍັງເພີ່ມເຕີມ ເຮົາກໍໄປເລື້ອຍໆເນາະ. ແມ່ນ ໄປເລື້ອຍໆ ກໍຖືວ່າ ເອົ້າ ສ່ຳນີ້ກໍໂອເຄແລ້ວ ສົມມຸດວ່າ ຄືເຮົາເອງຫັ້ນນະ ຄືເຮົາເອງນະ ສົມມຸດວ່າ ແມ່ນໆ ແຕ່ຊິມີແຕ່ເຮືອນກໍຍັງໂອເຄເນາະ ແມ່ນບໍ່? ເອີ ໂຕນີ້ເຮົາເຮັດອັນນ່າ ລັກຂົວໄມ້ໄປກໍໄດ້ດອກ ໂຕນີ້ ແມ່ນໆ ຄວາມຄິດເຮົາ ແຕ່ວ່າເພິ່ນເຮັດໃຫ້ຄັກກໍດີ. ພຸ້ນ ປະຕູເພິ່ນນະນະ ປະຕູກໍງາມເນາະ. ແມ່ນ ປະຕູເພິ່ນກໍງາມ ພີ່ນ້ອງເອີຍ. ເອີ ຄືຊິແພງກວ່າປີກາຍ ເພາະວ່າຊ່ວງນີ້ສ່ຳໜຶ່ງເນາະ. ຊ່ວງນີ້ມັນ ໂອ້ ຊ່ວງນີ້ເຄື່ອງຂອງ ເຄື່ອງຂອງແພງ. ເອີ ເຄື່ອງຂອງແພງ ພີ່ນ້ອງເອີຍ. ບໍ່ຈິດ ເຄື່ອງເຍາະນະ ອັນນ່າ ສະເພາະໂຕນີ້ກັບໂຕນີ້ຊິເບິດໄປ 12 13 14 ລ້ານ. ເງິນເດືອນບໍ່? ແມ່ນ ຊ່ວງມັນແພງພຸ້ນໃດ໋. ເອີ ອັນນີ້ກໍຄືກັນຫັ້ນແຫຼະ. ເອີ ກວ່ານະ ກວ່າແລ້ວເນາະ. ມີໂຕນີ້ອີກ ນີ້ ເຈົ້າມີສອງອັນພຸ້ນແມ່ນບໍ່? ສີ່ພຸ້ນແລ້ວເນາະ. ເຈັດ. ເອີ ໂອ້ໂຫ ບໍ່ຄິດວ່າມີແຕ່ປີກມັນຕໍ່ຂ້າງນີ້ຊື່ ເຈັດອັນພຸ້ນ. ເອີ ໂອ້ ເພິ່ນ ນີ້ອີກ ໂຕນັ້ນອີກ ໂຕນີ້ອີກ ບັດໄປອີກເນາະ. ບໍ່ໄດ້ຖືໄດ້ອັນໜຶ່ງ. ຝັ່ງນີ້ບໍ່ໄດ້ເຮັດຫຍັງບໍ່ ຝັ່ງນີ້? ໄດ້ຢູ່. ຝັ່ງນີ້ບໍ່ໄດ້ເຮັດຫຍັງບໍ່ ຝັ່ງ? ບໍ່ ເພາະວ່າເຮົາລົງມານີ້ແຫຼະ. ໂອ້ ເທື່ອບາງຄົນນະບໍ່ໄດ້ຍ່າງລົງພຸ້ນເດ້ ລົງມານີ້ ເຮົາເຮັດອ້ອມໄປ ມັນຊິເປັນແບບ ຫົກ ຫົກ ຫົກຄົນນະ. ທາງນັ້ນນີ້ເຮົາບໍ່ໄດ້ຄ່ອຍຂຶ້ນຄ່ອຍລົງຢູ່ແລ້ວ ເບື້ອງນັ້ນ ເນາະ. ສະຫຼາດເລີຍເດ້. ແມ່ນໆ ເລີຍນະ. ໂຕນີ້ມັນງາມເດ້ ຄືຊິໂດດເນາະ ໜ້າບ້ານເດ້ເນາະ. ມັນເປັນໜ້າບ້ານຢູ່ແລ້ວ. ໂອ້ ພຸ້ນເດ້ ຄັກຄືຫຍັງນີ້ ເຂົ້າກັນເລີຍ. ອັນໂຕະເພິ່ນເນາະ ບ່ອນນັ່ງເພິ່ນ ໄດ້ແບບແລ້ວ ຄັກແລ້ວ. ໃນອະນາຄົດເນາະ ເຮົາຮູ້ຢູ່ແລ້ວວ່າທາງນີ້ມັນແດດເນາະ ບ່າວວຽງ. ແມ່ນ. ແຕ່ວ່ານ້ອງເພິ່ນຈະປູກອັນນ່າ ຕົ້ນໄມ້ເນາະ ສົມມຸດເຊີ ປູກຕົ້ນໄມ້ມາ ທັງໆທີ່ຕົ້ນໄມ້ມັນໃຫຍ່ແຫຼະ ມັນຊິເປັນຮົ່ມ ໂດຍ ເຢັນເລີຍ. ແມ່ນແລ້ວ ຂ້ອຍວາງແຜນໄວ້ໃຫ້ເພິ່ນຢູ່ວ່າຊິປູກຕົ້ນໄມ້ອັນນີ້ ຈັກສາມຕົ້ນ. ແມ່ນໆ ປູກຫຼາຍ ປູກຫຼາຍກໍ ແມ່ນ ຫົກ ປູກຫຼາຍກໍຫົກ. ເອົາ ເຮົາເປັນຮົ່ມ ເອົາ ເພາະມັນຮົ່ມເນາະ ຮົ່ມເຂົ້າໄປໃນຊ່ວງບ່າຍນີ້ເດ້ພີ່ນ້ອງ. ແມ່ນໆ ເອົາແບບນີ້ແຫຼະ ບ່າວວຽງ ຄືວ່າໂອເຄຢູ່ ຄັກຢູ່ ເຫັນດີນຳ ເຫັນດີນຳຢູ່ເນາະ ບ່າວຈິດ. ເອີ ເຫັນດີນຳ ຕອນນີ້ກໍປຶກສາກັນນີ້ແຫຼະພີ່ນ້ອງເອີຍເນາະ. ບ່າວວຽງເພິ່ນເຮັດງານຊຳນານແລ້ວພີ່ນ້ອງເອີຍເນາະ. ເອີ ຊິປະມານນີ້ແຫຼະ ຜູ້ໃດວ່າດຽວອັບເດດໃຫ້ກັບ FC ໄດ້ເບິ່ງກ່ອນ. ໂດຍ ກ່ອນຊິອັນນ່າເມືອ ງານກະບໍ່ຍອມບໍ່ແຍມ ຄືເຮົາຮູ້ແຫຼະ ຄັນຊິໃຫ້ນ້ອງເພິ່ນມາເຮັດກະໄປພໍໃຜພໍມັນເນາະ. ແມ່ນ. ເຮົາກໍເລີຍວ່າເອົາມາຖ່າຍພໍ FC ຫາຍຄິດຮອດວ່າຊັ້ນ ບໍ່ໄດ້ ເຈົ້າໄດ້ຊິເມືອຈັກໂມງ? ເບິ່ງຊ່າງເພິ່ນເຮັດນີ້ແຫຼະ. ໂອ້ ຊ່າງເພິ່ນເຮັດໄຟເຮັດຫຍັງເດ້ ໄຟເຮືອນນ້ອງໝາຍນີ້ ຄືວ່າເຮົາປ່ຽນໃຫ້ເພິ່ນໃໝ່ເບິດນະ. ເອົ້າ ປ່ຽນເປັນຈັ່ງໃດບໍ່ ຄົນ ມັນຫຼອດມັນສັ່ນ ມັນສັ່ນ ມັນແບບມັນບໍ່ແຈ້ງຫັ້ນນະ. ໂອ້ ຊ່າງອັນໃດ? ແມ່ນ. ຊ່າງປະຕູເຮືອນບໍ່? ແມ່ນ. ເອີ ຊ່າງບ້ານເຮົານີ້ແຫຼະ ຊ່າງເພິ່ນມາເຮັດນະ ກະໃສ່ກັນຊັອດກັນແຊັດເລີຍນະ. ໂອ້ ໂອ້ ນັ້ນ ດີເດ້ເນາະ ຄັກເດ້ນີ້ ຄັກເລີຍ ກັນຊັອດແດ່ ບໍ່ຄ້ຳບໍ່? ແມ່ນ. ເອີ ຂຶ້ນໄປເບິ່ງ ໄປເບິ່ງເພິ່ນເຮັດ. ເອີ ໄດ້ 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 ບໍ່ໄດ້ຊະ ດຽວຊິອັບເດດໄປເລື້ອຍໆກ່ອນເນາະ. ໂດຍ ໂດຍ ໂອເຄ ໂອເຄ ເອົາ ເດີນທາງປອດໄພ. ໂດຍ ໂດຍ ໄປ ວ່າຊິມາຍັງບໍ່? ຍັງຢູ່ ຍັງເນາະ ໄປຊະ ໄປ ພີ່ນ້ອງເອີຍ ໄປມາແລ້ວກະ ເຊົ້າແລ້ວເດ້ ເຊົ້າແລ້ວ ເຊົ້າແລ້ວບໍ່? ໄປ ປິດທ້າຍເນາະ. ແມ່ນ ປິດທ້າຍ ປິດທ້າຍ ຂຶ້ນໄປເບິ່ງເຮືອນນ້ອງໝາຍ ພີ່ນ້ອງເອີຍ. ເຮືອນນ້ອງເສືອທອງຊ່ຳເກົ່າ ນ້ອງສະຫຼາກກໍຊ່ຳເກົ່າເດີ. ດຽວໃຫ້ອັນນ່າ ບ້ານນ້ອງເຂີຍທອງເພິ່ນເນາະ ຮອດສະເໝີສະເໝີແລ້ວ ນ້ອງສະຫຼາຈະວ່າກັນ ພີ່ນ້ອງເອີຍ ເພິ່ນເວົ້າຢູ່ເນາະ ຟັງເບິ່ງ. ນນ້ອງໝາຍກັນເນາະ ຖືວ່າ ອັນນີ້ເນາະ ຂໍອະນຸຍາດນຳ ໄປ ບໍ່ຊະນະຂຶ້ນກ່ອນ. ໂອ້ ບໍ່ໄດ້ເຈີດຽວເບິ່ງເທິງຫົວນີ້ເດີ. ໂອ້ເນາະ ຕ່ຳໄປຕິ ຂຶ້ນໄປຕ່ຳເລີຍເນາະ. ມີເພດານຢູ່ນີ້ເນາະ. ນີ້ເນາະ ຄັກອີ່ຫຼີເນາະ. ແມ່ນໆໆ ຄັກອີ່ຫຼີ. ຄັກແທ້ນີ້ເນາະ. ແມ່ນ ເຮັດໃຫ້ງາມອີ່ຫຼີນີ້. ໃສ່ດອກໄຟພຸ້ນເດ້ເນາະ. ນີ້ ນີ້ໃສ່ ໂອ້ ໃສ່ສີຂາວອີກເນາະ. ຕໍ່ກັບແສງຄັກປານຫຍັງ ສີຂາວ. ເອົ້າ ນາງຮຽບແທ້ແຫຼະນີ້. ສະບາຍດີຊ່າງ ສະບາຍດີເດີ. ສະບາຍດີເດີ. ແຊບໂພດເນາະ. ແຊບປານໃດເນາະ. ຂ້ອຍນີ້ເຮັດຢູ່ ຈັ່ງຂຶ້ນມາໄດ້ ຢູ່ບໍ່ໄດ້ເດ້ເນາະ. ຈັກໄປສັ່ງບວກໃຫ້ເຮັດໄປສັ່ງກໍໄດ້ເບິດ ກໍຊິວ່າ. ໂດຍ. ງານເດັກ ງານພາຍຜ້າ ງານໄມ້ ງານໄປສັ່ງກໍໄດ້ເບິດບໍ່? ໄດ້ ນ້ຳກໍໄດ້ ນ້ຳກໍໄດ້. ມາບໍ່? ມາ. ໄປຮຽນສູດມາແຕ່ໃສ? ຮະ? ຮຽນມາແຕ່ໃສ? ມາແຕ່ໄທແດ່ ຢູ່ສະຫວັນແດ່ແຕ່ກ່ອນ. ໂອ້ ກໍໄດ້ເປັນອາຊີບເລີຍ. ໂດຍ. ໂອ້ ເນາະ ຄັກຢູ່ເດ້ແບບນີ້ເນາະ. ເພາະວ່າແລກໆກໍໄປຢູ່ສະຫວັນ ແລ້ວກໍອອກມາຈາກສະຫວັນໄປໄທ. ເອົາມາໃຫ້ຂ້ອຍເບິ່ງແດ່ກິນ ກິນເດ້ ກໍຫ້ອຍເຂົ້າໄປ. ເອົາ ໂຕນີ້ນີ້ຄືເຮົາເອົາຄົນຕີຕໍ່ບໍ່? ແມ່ນ. ເຮັດຊີ້ບໍ່ບາດນີ້ ຊີ້ບໍ່? ສາຍໄຟມາຊີ້ບໍ່ບາດນີ້? ສາຍໄຟບໍ່? ແມ່ນໆ ສົມມຸດວ່າເຮົາເອົາສາຍໄຟມາ ອັນໂຕມັນກໍຈະ ເດ້ ຕິດນີ້ ເພາະວ່າເຮົາຊິແນບໄດ້ນະ. ໂອ້ ຊີ້ບໍ່? ແມ່ນ. ຊີ້ແມ່ນບໍ່? ສາຍໄຟມັນຊິນ້ອຍກວ່າເນາະ. ແມ່ນ. ໂອ້ ຕອກຊີ້ເນາະ ນີ້ເນາະ. ໂອ້ ໂອ້ ເນາະ ບໍ່ໄດ້ໄປກິນຊີ້ນນຳເຂົາບໍ່? ໄປຢູ່ເພື່ອນ ເພື່ອນບ່າວມີບໍ່ ບຸນມີ. ໂອ້ ຈະໄປເຮືອນນັ້ນ. ແມ່ນ. ນີ້ກໍຄືກັນແຫຼະພີ່ນ້ອງເອີຍ ຫາກໍມາແຕ່ດອງຄືກັນເນາະ. ໂອ້ ເດີ ງາມເນາະ ຕິດດອກໄຟຮຽບຮ້ອຍ. ຫາກໍຕິດໄດ້ແລ້ວ. ອັນນີ້ກໍແມ່ນບໍ່ນີ້? ແມ່ນໆ ແຕ່ກ່ອນມັນເປັນດອກສັ້ນນະ. ດອກສັ້ນບໍ່? ເດ້ ດອກສັ້ນເນາະ. ແມ່ນ. ມັນບໍ່ຮຸ່ງແມ່ນບໍ່? ບັດນີ້ບ່າວວຽງເພິ່ນໃຫ້ປ່ຽນເປັນດອກຍາວ ກັບໃສ່ເຊບຕີ້ຄັດ ໃສ່ກະດານ ໂອ້ ສອງສາມອັນ. ແນວຕັດນີ້ກໍໄດ້ຄືກັນນີ້ເນາະ. ມັນຊື່ວ່າຈັ່ງໃດກໍ? ເຊບຕີ້ຄັດ. ເຊບຕີ້ຄັດເນາະ ໝາຍຄວາມວ່າຄືບ້ານເຮົາເອີ້ນວ່າແນວຕັດໄຟ. ແມ່ນໆ ກັນໄຟຊັອດ. ກັນໄຟຊັອດ. ມັນກໍຊ່ວຍໄດ້ດີເນາະ. ຊ່ວຍໄດ້. ລອງມືຈັບເລີຍ. ວ້າຍ ບໍ່ໄດ້ເລີຍ. ລອງດິ. ລອງໄດ້. ເຮີ້ຍ ຫັກມຶນຢູ່ເນາະ. ມຶນ ແຕ່ວ່າມັນຕັດປັກນະ. ຢ່າແລ້ວຊະເນາະ ບໍ່ກ້າແລ້ວຊະ. ລອງໄດ້ ແຕ່ວ່າຜູ້ໃຈນະລອງໄດ້. ແຕ່ມັນຊິບໍ່ໄດ້ຮຸນແຮງປານນັ້ນ. ແມ່ນ. ຄວາມຮູ້ສຶກດຽວມັນກໍຕັດໄປ. ສະແດງວ່າເຄີຍບໍ່ນີ້? ເຄີຍ. ເຄີຍຊັອດໄດ້ນີ້ເນາະ. ແມ່ນ. ເພິ່ນບໍ່ເຄີຍ ເພິ່ນບໍ່ກ້າບອກດອກນີ້ນະ. ບໍ່ກ້າສ່ຽງແລ້ວພີ່ນ້ອງ. ຖ້າບໍ່ໃສ່ແລ້ວ ລອຍມັນກໍບາດເອົາໄດ້. ມັນຊິບໍ່ຕັດໄດ້ ຄັນເຮົາບໍ່ໃສ່ເຊບຕີ້. ແຕ່ວ່າເປັນໄດ້ ສົມມຸດວ່າຄືຝາຫຼັງແຮງໆນີ້ ມັນເປັນຍ້ອນຫຍັງມັນຄືຕັດ? ຍ້ອນວ່າຜ້າລົງດິນເດ້. ຜ້າມັນລົງດິນ ມັນກະແທກ ມັນກະຕັດ. ອັກຄີໄພກັນ ຖ້າມັນບໍ່ຕັດນີ້ ມີຜົນກະທົບເລີຍ. ໂອ້ ສະແດງວ່າເຮືອນບໍ່ຈິດຍັງໃຊ້ໄດ້ດີຢູ່ຊະ ມັນຕັດໄດ້. ຕັດບໍ່? ຕັດໄດ້ເນາະ ສົມມຸດຝາຫຼັງມາຕັດ ບຸບ ຢູ່ແລ້ວ. ຄັນຕັດນັ້ນແມ່ນວ່າມັນຕັດປົກກະຕິແຫຼະ. ແລ້ວກະ ແລ້ວເຮົາຂຶ້ນໄປເອົາໃໝ່ແມ່ນບໍ່? ແມ່ນ. ເພິ່ນຈະມີບໍ່ຊັ້ນນະ? ມີຢູ່. ໃຊ່ ໄດ້ຄືກັນເນາະ. ກັບເຮົາກິນໄຟແຮງຫັ້ນແມ່ນບໍ່? ກິນໄຟແຮງມັນຕັດບໍ່? ສົມມຸດວ່າເຄື່ອງຂອງເຮົາມັນກິນແຮງເກີນໄປ. ແມ່ນ. ແລ້ວກໍຕັດ ແຕ່ເຮົາເດັ່ງຂຶ້ນເນາະ. ແຕ່ມັນກໍມີຫຼາຍເບີເດັ່ງໃຫ້ຢູ່. ຕົວນີ້ເບີ 6 ຮອດເບີ 20. ຄືກັນ ບາງໂຕກໍຮອດ 30 ແອມ. ຄືກັນກັບທາງຊ່າງໄຟເພິ່ນ ພີ່ນ້ອງເອີຍ ບາດນີ້ກໍໄດ້ ພໍຮູ້ແດ່ເນາະ. ເພາະເພິ່ນຍັງມີເງິນມີຄຳດອກ ນີ້ວ່າຢູ່ເຮືອນຢູ່ຊານກໍເຮັດໄປເນາະ. ບໍ່ມີແລ້ວ. ຮະ? ບໍ່ມີແລ້ວ ບໍ່ມີ. ຫັ້ນນະ ກຳລັງເວົ້າ ແຕ່ວ່າເຂົາມີຕິ ແຕ່ຊ່າງໄຟເພິ່ນມີພີ່ນ້ອງ. ມີເງິນໃຊ້ ແຕ່ບໍ່ມີເງິນ ເຮົາຊິໃຊ້ເງິນນະ. ເປັນຈັ່ງໃດແບບ ອັນວ່າ ມີໃຊ້ຢູ່ເນາະ ເປັນຂອງເຮົານີ້ບໍ່ໄດ້ແມ່ນບໍ່? ແມ່ນ ເງິນໃຊ້ເຮົາຫັ້ນນະ. ເງິນໃຊ້ເຮົາ ໂອ້ຍເນາະ. ແຕ່ວ່າບັດເຮົາຊິໃຊ້ເງິນມັນບໍ່ມີ. ມີ ມີເບິດກ່ອນ. ເຮັດນັ້ນບໍ່ຊັ້ນເນາະ. ນະ ຢູ່ຄູ່ມື້ຫາພໍຊິໄດ້ເກັບ ບໍ່ໄດ້ໃຊ້ເປັນວັນ ຢູ່ເນາະ ຜົມບໍ່ຫາຜູ້ຊ່ອຍເກັບແດ່. ໂອ້ຍ ແຮງເປືອງແນ່ ພໍຊິໄດ້ ຊິເວົ້າແນວນັ້ນເນາະ ຫາຜູ້ຊ່ອຍເກັບມັນກໍເວົ້າບໍ່ຊ່າງເດ້. ບໍ່. ເອົາແມ່ ລອງແມ່. ຍົວໄດ້ຢູ່ດອກ ຍົວ. ບໍ່ແມ່ນຍົວເດ້. ຮະ? ຂ້ອຍກໍຢາກໄດ້ຫຼາຍປີແລ້ວ ແຕ່ບໍ່ເອົາ. ໂອ້ຍ ເປີດໃຈບໍ່ຢາກໄດ້ເລີຍເນາະ. ເປີດໃຈສ້າງເປັນຫຍັງຊັ້ນນີ້ເນາະ. ເປີດໃຈໄດ້ຍັງດີ. ເປີດໃຈໄດ້ເປັນຫຍັງຊັ້ນນີ້ເນາະ. ຍັງໂສດຢູ່ພີ່ນ້ອງເອີຍເນາະ. ຄືຊິເຫັນເລື້ອຍໆຢູ່ດອກ ທາງແມ່ຕຽງລາວເປັນພີ່ນ້ອງກັນນັ້ນແຫຼະເນາະ. ພີ່ນ້ອງກັບແມ່ຕຽງຫັ້ນແຫຼະ ເພິ່ນກໍໃຊ້ບໍລິການອ້າຍ ວ່າໃຫ້ລູກນ້ອງ. ແມ່ນ. ແບບຄືບໍ່ຈິດກັບບໍ່ຊິງ່າຍແຫຼະ. ແມ່ນ. ເອົາ ເປັນທີ່ກໍຄືຊິຮູ້ກັນຢູ່. ໄປຊັ້ນ ດຽວຊິໄດ້ພາກັນເມືອ ໄປເມືອແລ້ວບໍ່? ງານດອງຕໍ່. ໂອ້ ດອງບ້ານໃດ? ບ້ານເມຍພຸ້ນແຫຼະບັດນີ້. ເອົ້າ ໄປເຄີຍເດ້ເນາະບັດນີ້ເນາະ. ໂອ້. ຊິໄດ້ຈະບອກໃຫ້ເອົາໄວໆນະ ເທື່ອທີ່ຮູ້ລົດຊາດເນາະ. ຮູ້ລົດຊາດເປັນເຄີຍ. ຮູ້ລົດຊາດເປັນເຄີຍ. ໂອ້ ເນາະ ຄັນບໍ່ເຄີຍເທື່ອກໍເພິ່ນກໍ ແມ່ນ ຈາກ ຄືກັນແຫຼະເນາະ. ຈາກທີ່ເຮັດບໍ່ເປັນກໍເປັນແລ້ວບໍ່ ເຮັດໄປຄືຊຽນນີ້ແລ້ວບັດນີ້ເນາະ. ບໍ່ເຄີຍຊອຍຊີ້ນກໍໄດ້ຊອຍແລ້ວເນາະ. ເຄີຍຊອຍຊີ້ນກໍໄດ້ຊອຍແລ້ວເນາະ. ບໍ່ເຄີຍປາດກໍໄດ້ປາດແລ້ວ. ແມ່ນ. ແຕ່ກໍມັນເປັນເລື່ອງທຳມະຊາດນີ້ແຫຼະພີ່ນ້ອງເອີຍເນາະ. ແມ່ນ. ໄປຊະເດີ ໂດຍ ເດີນທາງປອດໄພ. ໂອເຄ ໂອເຄ ສະບາຍດີ ສະບາຍດີ. ເອົາຈີກັບໝູ່ຄູ່ພີ່ນ້ອງເອີຍເນາະ ເອົາໝູ່ຄູ່ ອັນນີ້ແຫຼະ. ລຸ້ນດຽວກັນນະເນາະ. ລຸ້ນດຽວ ເຂົ້າດຽວກັນ. ຂ້ອຍກໍເຮັດໄວ້ກ່ອນ ຍັງສອງກະດານ. ໂອເຄ ໂອເຄ. ດອກໄຟຍັງຫຼາຍດອກຢູ່. ໃສ່ຫຼາຍເນາະ. ມາ ມາຊຽງນາບັດນີ້ ຂອບໃຈມາຊຽງນາຫຼາຍໆ. ແມ່ນໆ. ມານຳກັນມື້ນີ້ກໍໄດ້. ແຕ່ວ່າ ເນາະ ສະບາຍດີ ສະບາຍດີ. ໄປພີ່ນ້ອງເອີຍເນາະ ບັດນີ້ກໍຈັ່ງໃດກໍຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ນັ້ນແຫຼະ ວັນທີ 14 ພຸ້ນແຫຼະພີ່ນ້ອງເອີຍເນາະ ຂຶ້ນເຮືອນໃໝ່ນ້ອງຈ້ອຍພີ່ນ້ອງເອີຍ ກໍຊິໄດ້ມາໃໝ່ເນາະ. ສຳລັບຄລິບນີ້ກໍຄືຊິຂໍລາພີ່ລານ້ອງໄປກ່ອນພີ່ນ້ອງເອີຍເນາະ. ແບັດບ່າວຊຽງນາກໍຊິເບິດແລ້ວພີ່ນ້ອງເອີຍ. ສຳລັບຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ ໂດຍເນາະ.